ເອົາ ໃນວິດີໂອບົດນີ້ເຮົາຈະມາສືບຕໍ່ວິດີໂອທີ່ຜ່ານມາເນາະ, ເຊິ່ງວິດີໂອບົດນີ້ຂ້າພະເຈົ້າຈະອະທິບາຍລະອຽດກ່ຽວກັບຟີເຈີຕ່າງໆຢູ່ໃນແດັຊບອດຂອງ Social HQQ ເນາະ ວ່າເຮົາຊິເຮັດຈັ່ງໃດເນາະ. ຄືເຂົ້າມາ ລັອກອິນເຂົ້າມາແລ້ວ ຈະເປັນລັກສະນະແບບນີ້ແລ້ວເນາະ. ບ່ອນນີ້ເນາະ ທີ່ວ່າເຮົາຈະແອັດໝູ່ແອັດຄູ່ເນາະ ຫຼືວ່າເຮົາຈະຕິດຕາມໃຜເນາະ ສົ່ງເມສເຊັດຫາໃຜເນາະ. ໂຕເມສເຊັດນີ້ຍັງບໍ່ທັນໄດ້ເວີກຄັກປານໃດເນາະ, ແຕ່ກໍມີ ກະສາມາດໃຊ້ໄດ້ເນາະ ແຕ່ວ່າແຊັດໄດ້ ນີ້ຄືຂ້າພະເຈົ້າທົດລອງແຊັດ. ບ່ອນນີ້ຄືບ່ອນແອັດໝູ່ແອັດຄູ່. ກ່ອນຈະແອັດເນາະ ເຮົາຕ້ອງຮູ້ວ່າລະຫັດຂອງສະມາຊິກເຮົາເນາະ, ສົມມຸດເຮົາບອກຕໍ່ໆກັນໄປແລ້ວ ມັນຈະຂຶ້ນລະຫັດໂຕນີ້ມາເນາະ, ເຮົາກະແອັດຕາມລະຫັດໂຕນີ້ ກະມັນມີສອງແບບ ຄືແອັດແບບຄິວຣີເນາະ ບາໂຄດ ແລ້ວກະແອັດແບບເຮົາໄດ້ຢູເຊີເຂົ້າມາ ຄືລັກສະນະນີ້ເນາະ. ເຮົາກະກັອບປີ້ເອົາຕົວນີ້ ແລ້ວກະມາໃສ່ຈັ່ງຊີ້ເນາະ ຄືລັກສະນະນີ້ ແລ້ວກະວາງລົງ ເຮົາກະແອັດ ຊອກຫາກ່ອນວ່າມີແທ້ບໍ່ນີ້ ເຫັນບໍ່ ມີແທ້ ມັນຈະໃຫ້ບອກວ່າແອັດເພື່ອນຢູ່ນີ້ເນາະ ຄືລັກສະນະແອັດໝູ່ເນາະ ຕົວນີ້. ແລ້ວອັນນີ້ການຕິດຕາມເນາະ ຈະໄປຕິດຕາມໃຜແດ່ ຄືຕົວຢ່າງເນາະ ຢາກຈະຕິດຕາມໃຜແດ່ເນາະ ກະແອັດເຂົ້າມາໄດ້ເນາະ. ເຮົາກະແອັດເອົາວ່າໂຄດຜູ້ໃດ ມັນຈະມີທັງໂຄດເນາະ ແລ້ວກະເຈົ້າຂອງບໍລິສັດ ແລ້ວກະມີທີມງານເນາະ ທົ່ວໂລກ ທີ່ວ່າທົ່ວປະເທດ ຫຼືວ່າທົ່ວໂລກຂອງສະມາຊິກທີ່ມີຢູ່ໃນໂຊຊຽວໂຕນີ້. ຫຼັງຈາກນັ້ນສະໝັກໄປແລ້ວ ກໍຈະໄດ້ເຂົ້າຮ່ວມຢູ່ໃນກຸ່ມຂອງເຂົາເຈົ້າເນາະ, ຈະມີພວກໂຊຊຽວ ມັນຈະມີກຸ່ມສະຕາດອັບ ມີກຸ່ມໂປຣເຟດຊັນນໍ ກຸ່ມໂຄດຈັ່ງຊີ້ເນາະ ກຸ່ມຫ້ອງຮຽນຈັ່ງຊີ້ນະ ກໍຈະແອັດເຂົ້າໄປເນາະ. ອັນນີ້ແມ່ນສົ່ງເມສເຊັດເນາະ ສົ່ງເມສເຊັດລົມກັນກໍໄດ້ເນາະ ຄືລັກສະນະນີ້ ເຫັນບໍ່ ແຊັດກັນໄດ້. ສ່ວນນີ້ແມ່ນຟີເຈີທີ່ເຂົ້າມາໃໝ່ເນາະ ຮ້ານຄ້າ ຜູ້ໃດມີສິນຄ້າມາຂາຍເນາະ ມາສ້າງ ຢາກຂາຍເຄື່ອງອອນລາຍເນາະ ມາສ້າງຢູ່ນີ້ເລີຍກໍໄດ້ເນາະ. ກໍສາມາດຄລິກເຂົ້າໄປເບິ່ງໄດ້ເນາະ ວ່າເປັນຈັ່ງໃດຈັ່ງໃດເນາະ ວ່າຈະມາສ້າງໂຄສະນາບໍ່ ຈະໃຊ້ສະຕໍເຣດຂອງເຂົາເຈົ້າບໍ່ ຈະຂາຍສິນຄ້າບໍ່ ຄືລັກສະນະນີ້ເນາະ. ຕົວນີ້ເປັນຟີເຈີໃໝ່ເຂົ້າມາເນາະ ແຕ່ກໍຍັງບໍ່ເຫັນໃຜສ້າງເນາະ. ອັນນີ້ຂ້າພະເຈົ້າກໍຍັງບໍ່ໄດ້ສ້າງ ໃຫ້ມາສຶກສາເບິ່ງເນາະ ວ່າເປັນແນວໃດ. ແລ້ວສ່ວນນີ້ເປັນໂປຣໄຟລ໌ຂອງເຮົາເນາະ ໂປຣໄຟລ໌ຂອງເຮົາ ຕົວນີ້ເຮົາຈະມາແກ້ຊື່ໃໝ່ ຫຼືວ່າທີ່ຢູ່ໃໝ່ເຮົາຢູ່ບ່ອນນີ້ເນາະ ເຮົາປ່ຽນແປງຢູ່ບ່ອນນີ້ເນາະ. ສ່ວນນີ້ແມ່ນອີເມວເນາະ ເຂົ້າໄປເບິ່ງໄດ້ໝົດເນາະ. ເຮົາຈະປ່ຽນອີເມວໃໝ່ກໍໄດ້ເນາະ ແຕ່ວ່າການທີ່ຈະປ່ຽນອີເມວໃໝ່ ເຮົາຕ້ອງໄດ້ເວີຣິຟາຍຄີຂອງເຮົາ. ການເວີຣິຟາຍຄີນີ້ມັນຈະຢູ່ກັບແອັບເນາະ ແອັບໂມບາຍ ເພາະວ່າເຮົາຕ້ອງຕໍ່ເຂົ້າກັບໂທລະສັບຂອງເຮົາພ້ອມເນາະ. ມັນຈະມີແອັບໃນການຊີຄິວຣິຕີໃຫ້ເຮົາເນາະ ປົກປ້ອງ ໃສ່ພາສເວີດເນາະ. ແລ້ວກະນີ້ແມ່ນສ່ວນຕິດຕໍ່ຂອງເຮົາເອງ. ສ່ວນນີ້ເນາະ ທີມງານເນາະ ຖ້າສົມມຸດວ່າມີຜູ້ມາສະໝັກຕໍ່ຂ້າພະເຈົ້າໄປເນາະ ວ່າເຮົາກໍຈະໄດ້ເປັນທີມງານດຽວກັນເນາະ ມັນຈະເປັນທີມງານຂອງມາເກັດຕິງໂຕນີ້ເນາະ. ມັນຈະຂຶ້ນຂອງທີມງານເຮົາວ່າມັນຈະມີໃຜແດ່ ໃຜແດ່ເນາະ. ຄືຕອນນີ້ຍັງບໍ່ມີໃຜຍັງມາສະໝັກຕໍ່ຂ້າພະເຈົ້າເນາະ ຖ້າມີມາເນາະ ມັນກໍຈະລຽນໆຂຶ້ນມາເປັນທີມງານຂອງຂ້າພະເຈົ້າເນາະ. ແຕ່ຖ້າຂ້າພະເຈົ້າແນະນຳໃຫ້ອີກຄົນໜຶ່ງແລ້ວມາສະໝັກຕໍ່ຂ້າພະເຈົ້າໄປ ມັນຈະຂຶ້ນ ແລ້ວຄົນຜູ້ນັ້ນແນະນຳອີກຜູ້ໜຶ່ງໄປສະໝັກ ມັນກໍຈະຂຶ້ນມາລັກສະນະແບບນີ້ເນາະ ມັນຈະຂຶ້ນແບບໂອໂຕ້ໃຫ້ເຮົາຊີ້ເນາະ. ຄືຕອນນີ້ໝູ່ຂອງຂ້າພະເຈົ້າແນະນຳຂ້າພະເຈົ້າມາ ຂ້າພະເຈົ້າສະໝັກໄປແລ້ວ ແລ້ວລາວແນະນຳອີກຜູ້ໜຶ່ງໄປສະໝັກຕໍ່ລາວເນາະ ມັນກໍຈະຂຶ້ນແບບນີ້. ຄືຕອນນີ້ນີ້ ຂ້າພະເຈົ້າໄດ້ຢູ່ຊັ້ນທຳອິດຂອງການບໍລິຫານຈັດການຂອງສະມາຊິກກຸ່ມນີ້ເນາະ. ຖ້າໃຜສະໝັກເຂົ້າມາແລ້ວ ມັນກໍຈະຕໍ່ຂ້າພະເຈົ້າມານີ້ເນາະ, ເຈົ້າກໍໄປຈັດການບໍລິຫານກຸ່ມຂອງເຈົ້າເອງຕົວນີ້ເນາະ. ແລ້ວເຮົາກໍຈະມີລາຍໄດ້ຕໍ່ໆກັນໄປ. ອັນນີ້ແມ່ນສ່ວນທີ່ດີຂອງໂຊຊຽວຕົວນີ້ເນາະ, ການຫຼິ້ນເພຈ QQ ນີ້. ແລ້ວບໍລິເວນນີ້ເນາະ ການ active user ໃຫ້ເປັນ user premium ຫຼືວ່າການຊື້ພື້ນທີ່ຂອງເຂົາເຈົ້ານີ້ ຄືເຮົາຕ້ອງມາ active ຢູ່ບ່ອນນີ້ເນາະ, ບ່ອນນີ້ ໃສ່ສະລິບຮຽບຮ້ອຍເນາະ ບ່ອນນີ້ເນາະ. ອັນນີ້ແມ່ນການຖອນເງິນຂອງເຮົາເນາະ, ອັນນີ້ແມ່ນຍອດເງິນທີ່ເຮົາສ້າງໄດ້ເນາະ ຈາກເລກວິວຕ່າງໆ ຫຼືວ່າຈາກລາຍໄດ້ຕ່າງໆ ມັນຈະເຂົ້າມາ. ຕົວຢ່າງ ເຮົາອາດຈະເບິ່ງກໍໄດ້ ຄລິກເຂົ້າໄປເບິ່ງ ເຮົາອາດຈະເບິ່ງຢູ່ໃນແຕ່ລະເດືອນ ມັນຈະລາຍງານໃຫ້ເຮົາ. ຕົວຢ່າງເດືອນທີ່ແລ້ວຂ້າພະເຈົ້າສ້າງໄດ້ຫຍັງແດ່ ຄລິກໃສ່ແລ້ວກໍຣີພອດ ປຶບ ນີ້ ມັນຈະບອກໃຫ້ວ່າການຈ່າຍ ມັນຈະມີການອັບເດດເນາະ ຢ່າງນີ້ ລັກສະນະນີ້ ປຶບ ຣີພອດ ປຶບ ເດືອນນີ້ຂ້າພະເຈົ້າໄດ້ຫຍັງແດ່ນີ້ ໄດ້ຈຳນວນ 260 ຈຳນວນ 260 ບາດ ໄດ້ຕໍ່ຈາກສະມາຊິກເນາະ. ອັນນີ້ແມ່ນລາຍຮັບລາຍໄດ້ຂອງຂ້າພະເຈົ້າເນາະ. ມັນບໍ່ໄດ້ຫຼາຍ ເພາະວ່າຂ້າພະເຈົ້າບໍ່ໄດ້ເຂົ້າມາຫຼິ້ນເນາະ, ກໍມີແຕ່ສະໝັກແລ້ວປະໄວ້ ມີແຕ່ສ້າງຄອນເທັນ ສ້າງຄອນເທັນໄວ້. ຖ້າໃຜມີເວລາໃຫ້ກັບໂຊຊຽວໂຕນີ້ເນາະ ກໍສາມາດທຳເປັນອາຊີບ ແລ້ວກະແນະນຳຕໍ່ໆກັນໄປເນາະ ກໍຈະມີລາຍໄດ້ຫຼາຍເພີ່ມຂຶ້ນເນາະ. ແລ້ວເຮົາຊິຖອນເງິນໄດ້ຈັ່ງໃດນີ້? ມັນຈະມີການຖອນ ການໂອນເງິນເນາະ, ການລັອກທະນາຄານໄວ້ເນາະ. ອັນນີ້ແມ່ນບິນຂອງບໍລິສັດທີ່ເຂົາເຈົ້າເກັບເງິນເຮົາເນາະ. ອັນນີ້ກະ ຊ່ວງນີ້ເຂົາເຈົ້າປິດໄວ້ ເພາະວ່າເດືອນນີ້ເຂົາເຈົ້າມີການປັບປຸງ ເພາະວ່າລະຫັດນັ້ນນີ້ເນາະ ບໍລິສັດໄດ້ປິດປັບປຸງໂຕນີ້ ທຳການໂອນບໍ່ໄດ້ເທື່ອ. ການໂອນເງິນ ສົມມຸດເຮົາມີຄິວເຮົາຂຶ້ນມາຫຼາຍໆ ເຮົາມີລາຍໄດ້ຫຼາຍ ກໍໂອນຜ່ານໄປໃສ່ທະນາຄານເຮົາ ທະນາຄານຫຍັງມັນຈະບອກຢູ່ນີ້ເນາະ, ລົງໄປ PayPal ຫຍັງໆນີ້ເນາະ. ຕອນນີ້ເຂົາເຈົ້າກຳລັງປັບປຸງຢູ່. ອັນນີ້ແມ່ນຟີເຈີຕ່າງໆຂອງມັນເນາະ. ແລ້ວເຮົາຊິສ້າງຫຍັງແດ່ເນາະ ສ້າງລາຍໄດ້? ນີ້ແມ່ນຄອນເທັນ ຄອນເທັນທີ່ເຮົາສ້າງລາຍໄດ້. ເຮົາໄດ້ຈາກສ່ວນນີ້ ແລ້ວກະໄດ້ຈາກສ່ວນແນະນຳຂອງສະມາຊິກ ສະມາຊິກນີ້ ແລ້ວກະການ ໂຕນີ້ເນາະ ເຮັດໂຄສະນາໃຫ້ກັບບໍລິສັດເນາະ ໃຫ້ກັບບໍລິສັດ ຫຼືໄປໂຄສະນາທີ່ທາງນອກມາ ແລ້ວເຮົາເຮັດໂຄສະນາ ເອົາມາລົງໂຄສະນາຢູ່ບ່ອນນີ້ ໃຫ້ບໍລິສັດເນາະ ວ່າຊິໂຄສະນາເທົ່າໃດເທົ່າໃດນີ້ ເຫັນບໍ່? ມັນຈະມີຄ່າເລີ່ມຕົ້ນຂອງມັນ ໂຄສະນາເທົ່າໃດ ໂຄສະນາແບບໃດ. ຖ້າເຮົາໂຄສະນາໂຕນີ້ໄດ້ຫຼາຍ ເຮົາຈະໄດ້ 20% ຂອງມູນຄ່າລາຄາໂຕນີ້ ນີ້ເນາະ ເຂົາເຈົ້າຈະໃຫ້ ເຫັນບໍ່? ເຈົ້າສາມາດເຮັດທຸລະກິດເຈົ້າຜ່ານໂຕນີ້ເລີຍໄດ້ ແບບພື້ນຖານ ແບບສະແຕນດາດເນາະ ແບບເອັນເຕີໄພຣສ໌ ແບບສ່ວນຕົວນີ້ ອັນລິມິດໂຕນີ້ ເຫັນບໍ່? ແລ້ວກໍສ້າງຮ້ານເນາະ ເກັບສະຕໍເຣດໄວ້ເນາະ. ໃນ 16 ກິກນີ້ໝາຍຄວາມວ່າເຮົາຢາກເກັບຫຍັງກໍເກັບໄປລະເນາະ. ໂຕນີ້ລະ ນີ້ເຂົາເຈົ້າໃຫ້ມາ ກິກປາຍເນາະ 1600. ອັນນີ້ຮ້ານຄ້າເນາະ ສິນຄ້າ ເຂົາສັ່ງສິນຄ້າຢູ່ບ່ອນນີ້ເນາະ ສັ່ງສິນຄ້າຢູ່ນີ້ ຕັ້ງຮ້ານຢູ່ນີ້ ນີ້ ສ້າງມາ ເຮົາຊິຂາຍຫຍັງ ຂາຍຫຍັງ ແອັດເຂົ້າໄປ ແອັດເຂົ້າໄປເນາະ ນີ້. ແລ້ວກະອື່ນໆເດ ອໍເດີເດ ຖ້າມີລູກຄ້າມາອໍເດີ ມັນຈະເຂົ້າມາເນາະ ຕາມໂຕນີ້ ໜຶ່ງ ສອງ ສາມ ໂຕນີ້ເນາະ. ອັນນີ້ບ່ອນເກັບສິນຄ້າເຮົາ. ກະຂໍຈົບເທົ່ານີ້ເນາະ ສະເພາະແນະນຳໂຊຊຽວໂຕນີ້ເນາະ ໃຫ້ຕິດຕາມເບິ່ງວິດີໂອຄລິບຕໍ່ໄປ. ຂໍຂອບໃຈເນາະ.